ເອົາເດີ ບາດນີ້ພີ່ນ້ອງເອີຍເນາະ ເຫຼືອ 11 ຫົວລົມຕ້ອງ ເຫຼືອ 12 ຫົວລົມຕ່າວ ຄືເພິ່ນວ່າແລ້ວອັນນີ້ເນາະ. ປາຍຝົນຕົ້ນໜາວ ໂທ້ ບາດນີ້ພີ່ນ້ອງເອີຍ ຂີ້ຝຸ່ນຄວັນກຸ້ມເຂົ້າ. ໂດຍ ເປັນນີ້ໃດ ຍັງບໍ່ແລ້ວບໍ່? ໂອ້ ຍັງຫຼາຍເນາະ ບ້ານເຮົາເນາະ. ເກັບກຳຂໍ້ມູນປະຊາຊົນປະຊາກອນບ້ານເນາະ. ໜ່ວຍງານເພິ່ນພາກັນລົງມືເກັບເທົ່າໃດເທື່ອ ເທົ່າໃດເດືອນໄດ້ພີ່ນ້ອງ ຍັງບໍ່ເບິດເນາະ ເພາະວ່າບ້ານໃຫຍ່ ອີກຢ່າງຄົນບໍ່ຢູ່ເຮືອນຢູ່ຊານນຳແດ່. ແລ້ວເບິດແລ້ວບໍ່ ໄຮ່ນາຕາກ້າເນາະ. ຈົບແລ້ວເດີທາງນີ້ພີ່ນ້ອງເອີຍ. ເນາະ ນີ້ ຫ່ານນ້ອຍຄອຍຂີ້ຝຸ່ນ ເຄື່ອງກໍບໍ່ລຳຍົມເຢັມພີ່ນ້ອງເອີຍ ແຕ່ກໍຫຼາຍຢູ່ເນາະ. ເຂົ້າຕົ້ມຂະໜົມ ເຂົ້າປຸ້ນເຂົ້າປາດ ໂທ້ ແຍະເບິດແລ້ວພີ່ນ້ອງເອີຍເນາະ. ເຂົ້າຂອງ ທາງແມ່ນ້ອງເຊີເພິ່ນຍັງອອກໄປສົ່ງລູກສາວເຂົ້າໂຮງຮຽນເນາະ. ສົ່ງສາວຕາດຳເພິ່ນໄປໂຮງຮຽນພີ່ນ້ອງເອີຍ. ທາງບ່າວຈັນກໍພີ້ແຫຼະເນາະ ມາເກັບເຂົ້າເກັບຂອງກ່ອນ. ດຽວລໍທາງບ່າວບຸນສາລະວັນເພິ່ນເຂົ້າມາເນາະ ເພາະວ່າມື້ນີ້ພວກເຮົາຊິມີການເດີນທາງພີ່ນ້ອງເອີຍ ໄປເຊໂປນເນາະ. ໂທ້ ນີ້ແຫຼະ ນີ້ກະເສື້ອຜ້າພີ່ນ້ອງເອີຍ ຄາດວ່າປະມານ 5 ມື້ 6 ມື້ເນາະ ອາທິດໜຶ່ງວ່າຊັ້ນຊະ ຂຶ້ນໄປ. ມື້ນີ້ວັນອັງຄານ ກັບມາກໍປະມານວັນຈັນພຸ້ນແຫຼະພີ່ນ້ອງເອີຍເນາະ ວັນຈັນຫຼືວ່າວັນພຸດເນາະ 2 ມື້ນີ້ແຫຼະ ພວກເຮົາຊິໄດ້ເດີນທາງລົງມາວ່າຊັ້ນຊະ. ກະກ່ອນອື່ນກະເນາະ ພີ່ນ້ອງເນາະ ກາບທັກທາຍເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ເປີດພາບມາບັນຍາກາດຕອນເຊົ້າໆມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນເກັບເຂົ້າເກັບຂອງ ມີເສື້ອຜ້າຖົງໜຶ່ງເນາະ ຕຽມຊິຂຶ້ນໄປພຸ້ນແຫຼະພີ່ນ້ອງເອີຍເນາະ ດຳເນີນວຽກເນີນງານຢູ່ທາງບ້ານຂອງນ້ອງຮົວ ຫຼືວ່ານ້ອງສອນລາມເຮົາພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເອີຍເນາະ ຫຼັງຈາກເກັບເຂົ້າເກັບຂອງຮຽບຮ້ອຍແລ້ວນີ້ ທາງບ່າວຈັນກະມີນັດເນາະ ກັບບ່າວຊຽງ ບ່າວຊຽງນ້ອຍເພິ່ນກຳລັງຊິພາກັນອອກໄປຊື້ລົດພີ່ນ້ອງເນາະ ຊື້ແລ້ວກະແກ່ຂຶ້ນໄປໃຫ້ທາງນ້ອງສອນເລີຍ. ແຕ່ກີ້ບ່າວຊຽງເພິ່ນວ່າຊິພານ້ອງສອນເພິ່ນລົງມາເລືອກສີເລືອກສັນເຮົາ ແຕ່ວ່າເນື່ອງໃນກາລະເວລາເນາະ ທາງນ້ອງສອນເພິ່ນກະເຮັດວຽກເຮັດງານ ປູກຜັກປູກໝີ່ຢູ່ພຸ້ນກໍໄດ້ພີ່ນ້ອງເອີຍເນາະ ເປັນຄົນທີ່ວ່າຂະຫຍັນພໍສົມຄວນ ແລ້ວກະກະລິຍາມາລະຍາດເນາະ ເປັນຫຼັກ ເວົ້າຈາດີ ນ້ອງເພິ່ນກະມີເຫດມີຜົນເນາະ ບໍ່ຫຼິ້ນປິ່ນປ້ອນ ເປັນເດັກນ້ອຍກວ່າພວກເຮົາຢູ່ ແຕ່ວ່າການຄິດການຈາການເວົ້າການວ່ານີ້ກະເປັນຜູ້ຫຼັກຜູ້ໃຫຍ່ເນາະ ບໍ່ແປກໃຈເລີຍທີ່ວ່າມີຜູ້ຫຼັກຜູ້ໃຫຍ່ຮັກແພງເນາະ ແລ້ວກະອຸ້ມຊູເຮືອນຊານບ້ານຊ່ອງຄົບເບິດເລີຍພີ່ນ້ອງເອີຍເນາະ. ບໍ່ວ່າຊິເປັນຫ້ອງນ້ຳ ຫ້ອງຄົວ ຫ້ອງນອນ ເຮືອນຊານບ້ານຊ່ອງ ສັງກະສົງກະສີ ນ້ຳໃນໄຟຟ້າ ປາໂທ້ ຫາຄົນໂຊກດີແບບນີ້ໜ້ອຍພີ່ນ້ອງເອີຍເນາະ. ນ້ອງເພິ່ນກະຖືວ່າບຸນຫຼາຍ ທີ່ວ່າມີຜູ້ຫຼັກຜູ້ໃຫຍ່ອຸ້ມຊູເນາະ. ກະ ໂອ້ ຂອບພະຄຸນພີ່ນ້ອງເອີຍ ທາງຜູ້ຫຼັກຜູ້ໃຫຍ່ ທາງພໍ່ໃຈດີ ທາງບ່າວຈັນ ກະທາງພໍ່ອິນທິສອນ ທາງແມ່ແອນນາ ພີ່ນ້ອງເອີຍ ແລ້ວກະອີກຫຼາຍໆທ່ານທີ່ບໍ່ໄດ້ເອີ່ຍຊື່ເອີ່ຍສຽງເນາະ ຊົດຊ່ວຍນ້ອງເພິ່ນເຂົ້າມາເນາະ. ລອບນີ້ທາງບ່າວຈັນກະມີງົບສ່ວນໂຕເອງແດ່ເນາະ ບໍ່ມີຫຍັງຕອບແທນນ້ອງເພິ່ນ ມີແຕ່ປັດຈິດປັດໄຈເລັກໆນ້ອຍໆ ພີ່ນ້ອງເອີຍ. ບ່າວຈັນກະຊ່ອຍເພິ່ນບໍ່ໄດ້ຫຼາຍ 1,600 ບາດ ຫຼືວ່າ 1 ລ້ານກີບ ພີ່ນ້ອງເອີຍເນາະ. ສົມທົບຊື້ລົດຂອງນ້ອງສອນເນາະ ກະຍັງຄົງທີ່ຄືເກົ່າ ພີ່ນ້ອງ ຍັງບໍ່ໄດ້ຍົກເລີກແຕ່ຢ່າງໃດ ເພາະວ່າຄັນມັນເກີນເນາະ ງົບມັນເຫຼືອ ທາງພວກເຮົາກະຊິໄດ້ຊື້ແນວອື່ນໃຫ້ນ້ອງເພິ່ນເນາະ. ບໍ່ວ່າຊິເປັນຕູ້ເຢັນບໍ່ເນາະ ຕູ້ເຢັນກະປະມານ 5000 6000 ພຸ້ນແຫຼະເນາະ ຄັນມັນເຫຼືອເນາະ ພີ່ນ້ອງ. ແນວຄັນບໍ່ເຫຼືອກະຫາຊື້ແນວອື່ນ ສຸມໃສ່ລົດມໍເຕີໄຊໃຫ້ນ້ອງເພິ່ນນີ້ແຫຼະເນາະ ຍານພາຫະນະ ການໄປການມາສະດວກສະບາຍ ທົນເວລາໃນການເດີນທາງເນາະ. ນຳອາຈານເອງນີ້ກໍຕ້ອງຂໍຂອບອົກຂອບໃຈທາງພໍ່ໃຈດີເນາະ ພໍ່ອິນທິສອນ ພີ່ນ້ອງເອີຍ ພ້ອມດ້ວຍຄອບຄົວ ສົມທົບງົບໃນການຊື້ລົດໃຫ້ນ້ອງສອນເພິ່ນເນາະ 6 ລ້ານກີບ ພີ່ນ້ອງເອີຍເນາະ. ສາທຸເດີພໍ່ເດີເນາະ ຂໍໃຫ້ພໍ່ຢູ່ທາງຝັ່ງຕ່າງປະເທດກໍຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ໄປໃສມາໃສກໍດ້ວຍຄວາມຕະຫຼອດປອດໄພ ໃຫ້ເດີນທາງສະດວກສະບາຍ ພີ່ນ້ອງເອີຍເນາະ ສົມກັບພໍ່ທີ່ມອບໝາຍຍານພາຫະນະໃຫ້ຄອບຄົວຂອງນ້ອງສອນເນາະ. ເອົາ ສາທຸ ພີ່ນ້ອງເອີຍ. ແລ້ວກະມີທາງພີ່ໃຈດີຈາກຝັ່ງໄທເນາະ 500 ບາດ ບ່າວຈັນກະ 300,000 ກີບ ພີ່ນ້ອງເອີຍເນາະ ກະຊິໄລ່ລວມໂຮມເຂົ້າກັນເບິດເນາະ ພີ່ນ້ອງເນາະ 7,300,000 ກີບນຳບ່າວຈັນເດີ ພີ່ນ້ອງເອີຍເນາະ. ກະພຸ້ນແຫຼະ ໄປສົມທົບກັນຢູ່ຮ້ານດຶກມໍເຕີ ຢູ່ເຊໂນ ພີ່ນ້ອງເອີຍເນາະ. ເພິ່ນຮັບຂາຍລົດເນາະ ລົດມືໜຶ່ງມືສອງຫຼາຍ ພີ່ນ້ອງເອີຍ. ອາດຊິເປັນສີສັນແບບໃດນັ້ນ ກະນ້ອງສອນເພິ່ນອາດຈະບອກພວກເຮົາມາແລ້ວເນາະ ເພິ່ນມັກສີແບບໃດ. ດຽວພາພີ່ພານ້ອງໄປເລືອກເບິ່ງຕື່ມອີກຢູ່ຮ້ານຄ້າຂອງລົດມໍເຕີໄຊເນາະ. ເອົາ ມື້ນີ້ກະຕຽມເດີນທາງ ພີ່ນ້ອງເອີຍ ນີ້ແຫຼະ. ໂອ້ ອົມຍິ້ມ ເອົາອົມຍິ້ມໄປແຈກນ້ອງໆເພິ່ນນຳ ລັກຂະໂມຍເອົານຳຂອງແມ່ນ້ອງເຊີກ່ອນ ພີ່ນ້ອງ. ເຂົ້າຂອງກະມີແຕ່ເຂົ້າຕົ້ມຂະໜົມນີ້ແຫຼະ ພີ່ນ້ອງ. ນີ້ເບື້ອງຕົ້ນກະບໍ່ຄ່ອຍມີຫຍັງຫຼາຍເດີເນາະ. ຮອບນີ້ກະຄວາມຕັ້ງໃຈຂອງບ່າວຈັນຄິດວ່າຊິເອົາຜ້າ ພີ່ນ້ອງ ຜ້າຫົ່ມເນາະ ຄິດວ່າຊິເອົາຜ້າຫົ່ມ ຄິດວ່າຊິເອົາຜ້າຫົ່ມ ແລ້ວກະຜ້າຫົ່ມຜ້າແພເນາະ ເພາະວ່າມັນໜາວຍາມນີ້ ພີ່ນ້ອງ. ລັກອັນນ່າ ຂະໜົມແມ່ນ້ອງເຊີເພິ່ນກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ພໍໄດ້ຢິບຍື່ນເບື້ອງຕົ້ນເນາະ ເຈັດ ແປດ ເກົ້າ 10. ໂອເຄເນາະ ມີຫຍັງອີກແດ່ບາດນີ້? ເບິ່ງກ່ອນເດີພີ່ນ້ອງເອີຍເນາະ. ຂະໜົມນົມເນີຍເນາະ. ມີເນາະ ປະຫຼາຍ ຂີ້ຝຸ່ນໂອບຫຼາຍແຫຼະ. ດຽວຊິເອົາໄປແຈກຈ່າຍໃຫ້ພີ່ໃຫ້ນ້ອງກ່ອນ. ໂອ້ຍ ມີແຕ່ຂີ້ດິນຂີ້ດອນພີ່ນ້ອງເອີຍ. ເຮືອນຊານກໍໄດ້ ເຮືອນໃກ້ທາງ ໄດ້ຢ່າງເສຍຢ່າງ ຄືເພິ່ນວ່າອີ່ຫຼີເນາະ. ນີ້ ເອົາໄປແຈກເດັກນ້ອຍ. ສ່ວນຫຼາຍເດັກນ້ອຍຢູ່ທາງຝັ່ງນັ້ນ ຈະບໍ່ຄ່ອຍນັ້ນປານໃດພີ່ນ້ອງເນາະ ຢູ່ໄຊໂປດ. ນີ້ໄດ້ລູກອົມແບບນີ້ກໍຖືວ່າສຸດຍອດຂອງພວກເພິ່ນແລ້ວ ວ່າຊັ້ນຊະ. ການທີ່ໄດ້ລິມລອງເນາະ. ນີ້ໄດ້ແລ້ວພີ່ນ້ອງເອີຍ. ດຽວບ່າວຈັນຊິໄປເກັບໃສ່ຖົງຕ່າງຫາກເນາະ. ຍື່ນ ເອີຍ. ເອົາຖົງຢາງກ່ອນ. ເອົາງົບຕົວເອງແບບນີ້ແຫຼະພີ່ນ້ອງເນາະ ວ່າຊັ້ນກະ ເພາະວ່າມີບໍ່ຫຼາຍ ຈັກໃຫ້ຫຼາຍຢູ່ວ່າຊັ້ນກະໄດ້ພີ່ນ້ອງເອີຍ ແຕ່ວ່າເຮົາກະເອົາໂຕເຮົາກ່ອນວ່າຊັ້ນຊະເນາະ. ເກັບເຂົ້າເກັບຂອງກ່ອນພີ່ນ້ອງເອີຍ ບາດນີ້ເນາະ. ມີແຕ່ກິນເຂົ້າກິນນ້ຳລໍຖ້າ ຊິພາກັນເດີນທາງ ແລ້ວກະຊິພາກັນໄປຊື້ລົດຊື້ລາງໃຫ້ນ້ອງສອນເດີພີ່ນ້ອງເອີຍ ມື້ນີ້ເນາະ. ຊິເປັນລົດລຸ້ນໃດ ຍີ່ຫໍ້ໃດນັ້ນກໍຕິດຕາມເບິ່ງກັບພວກເຮົາຕື່ມເນາະ. ມາ ບາດນີ້ກິນເຂົ້າກ່ອນ ບາດນີ້ພີ່ນ້ອງເອີຍ. ນີ້ ແມ່ນ້ອງເຊີຍເພິ່ນຊື້ອັນນີ້ມາມື້ຄືນນີ້ ນີ້ ຊື້ອັນຫໍ່ໝົກເນາະ ຫໍ່ໝົກ ທາງໄທເອີ້ນຫໍ່ໝົກປູເນາະ. ມັນມີບູດອັນຢູ່ບ້ານເຮົາເນາະ ມາຈາກຝັ່ງໄທ ນີ້ພີ່ນ້ອງເອີຍ. ເຕີມກຳລັງກ່ອນຊິເດີນທາງເນາະ. ຫໍ່ໝົກກໍແຊບເດ້ ແມ່ນ້ອງເຊີເພິ່ນມັກກິນ. ມາກິນເຂົ້າພີ່ນ້ອງເອີຍ ກ່ອນເດີນທາງ. ມາເດີ ມາເດີ. ແຊບເລີຍ. ໂອ້ ຂີ້ຝຸ່ນແຍະໄປແລ້ວພີ່ນ້ອງເອີຍ ຂອງຢູ່ຂອງກິນຂ້ອຍ ຫຼາຍຄັກ. ເຮັດຈັ່ງໃດເນາະ ແກ້ໄຂບັນຫານີ້ໄດ້ເດ້ບາດນີ້ ສີດນ້ຳກໍສີດບໍ່ໄຫວແລ້ວພີ່ນ້ອງເອີຍເນາະ. ສີດແປັບດຽວແຫ້ງ ຄວັນອີກເກົ່າ. ວ່າຕຽງເພິ່ນກໍຂຶ້ນໄປກ່ອນແລ້ວພີ່ນ້ອງ ມັນຄືມື້ວານນີ້ເນາະ ຢູ່ເຊໂປນ. ແຊບເດີພີ່ນ້ອງເອີຍ ກິນແບບນີ້ກະ ນີ້ ຫໍ່ໝົກ ຍຳຂີ້ດິນໄປນຳ ກວບດິນຊາຍ. ໂອ້ ລົມຫຼາຍຄັກ. ລົມ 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 ລົມ. ໂອ້ໂຫ. ໂອ້ ບໍ່ໄຫວແລ້ວພີ່ນ້ອງເອີຍ ແບບ ກໍຍອມແລ້ວ. ປົບກ່ອນ ບໍ່ໄຫວ ບໍ່ໄຫວ. ແຍະບໍ່ແລ້ວພີ່ນ້ອງເອີຍ ກວບ ກວບ ຍຳກິນນີ້ ໂອ້ ໂພດອີ່ຫຼໍ. ຕາຍ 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 ເອີຍ ລົມຄັກລົມແນ່ ເຈົ້າ ຂີ້ຝຸ່ນ. ຕາຍຄັກແບບ ເອົ້າ ພີ່ນ້ອງ ຫາລີ້ຂີ້ຝຸ່ນກ່ອນບາດນີ້. ຂໍຕົວລາກ່ອນເດີພີ່ນ້ອງເດີ ມຸກຂອບໃຈຫຼາຍໆ ໄປລຸ້ນໄປເບິ່ງກັນຄລິບໜ້າເນາະ ໄປຊື້ລົດຊື້ລາງໃຫ້ນ້ອງສອນ ແລ້ວກໍຊິພາກັນເດີນທາງຂຶ້ນເຊໂປນມື້ນີ້ເນາະ ພີ່ນ້ອງເນາະ. ຂໍມຸກຂອບໃຈສຳລັບໃຫ້ກຽດຕິດຕາມເບິ່ງຊົມຄລິບນີ້ຈົນເບິດເວລາເນາະ ກໍຂໍມຸກຂອບໃຈຫຼາຍໆເດີ. ໄປພີ່ນ້ອງ ທາງບ່າວຈັນຂໍຕົວລາກ່ອນ. ສະບາຍດີ. ໂອ້ຍ ພີ່ນ້ອງເອີຍ ມາແລ້ວ ກຸ້ມມາອີກແລ້ວ. ອ້າຍ ຂະໜາດຍັງບໍ່ທັນໄດ້ຮອດຍາມແລ້ງຍາມໄຄວໄດ໋ນີ້ ຍັງຂະໜາດນີ້ເນາະ. ໂອ້ ເຮັດ ຕາຍຄັກ. ປຶບ ປຶບ ຕາຍ.